ສະບາຍດີພີ່ນ້ອງທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກຄັ້ງໜຶ່ງເນາະພີ່ນ້ອງ. ຫວັງວ່າພີ່ນ້ອງທຸກຄົນຈະສະບາຍດີໃນຕອນເຊົ້າຂອງມື້ນີ້ ແລ້ວກໍໝົດມື້ນີ້ເນາະ. ສຳລັບມື້ນີ້ພວກເຮົາຈະມາອ່ານຢູ່ໃນພະນິມິດບົດທີ 20 ຂໍ້ທີ 1 ຫາຂໍ້ທີ 15 ໃນຫົວຂໍ້ທີ່ວ່າຊາຕານໄດ້ພ່າຍແພ້ແລ້ວເນາະ. ພວກເຮົາຈະອ່ານພະຄຳພີໄປພ້ອມໆກັນ. ຖ້າວ່າພີ່ນ້ອງມີພະຄຳພີໃນຕອນນີ້ ສາມາດເປີດໄປກັບຂ້າພະເຈົ້າໄດ້ເດີ້. ຕັ້ງແຕ່ບົດທີ 20 ພະນິມິດບົດທີ 20 ຂໍ້ທີ 1 ຫາຂໍ້ທີ 15 ໄດ້ກ່າວວ່າ, ແລ້ວຂ້າພະເຈົ້າກໍໄດ້ເຫັນເທວະດາຕົນໜຶ່ງລົງມາຈາກສະຫວັນ. ເພິ່ນຖືກະແຈຂອງເຫວເລິກ ແລະ ຖືໂສ້ເສັ້ນໃຫຍ່. ເພິ່ນໄດ້ຈັບເອົາພະຍານາກ ເຊິ່ງເປັນງູແຕ່ດຶກດຳບັນ ຄືມານຮ້າຍ ແລະ ມານຊາຕານ, ໄດ້ຜູກມັດມັນໄວ້ໃນລະຫວ່າງ 1000 ປີ. ແລ້ວເພິ່ນໄດ້ຖິ້ມມັນລົງໃນເຫວເລິກ ແລະ ໃສ່ກະແຈ ທັງຕີຕາປະທັບໃສ່ດ້ວຍ, ເພື່ອບໍ່ໃຫ້ມັນໄດ້ຫຼອກລວງບັນດາປະຊາຊາດທັງຫຼາຍອີກຕໍ່ໄປ, ຈົນກວ່າ 1000 ປີຜ່ານພົ້ນໄປ. ຫຼັງຈາກນັ້ນ, ມັນຈະຕ້ອງຖືກປ່ອຍໃຫ້ອອກມາພຽງຊົ່ວໄລຍະໜຶ່ງ. ແລ້ວຂ້າພະເຈົ້າໄດ້ເຫັນບັນລັງຫຼາຍອັນ. ຜູ້ທີ່ນັ່ງເທິງບັນລັງນັ້ນ ເປັນຜູ້ທີ່ໄດ້ຮັບພະລາຊະທານອຳນາດພິພາກສາ, ແລະ ຂ້າພະເຈົ້າຍັງໄດ້ເຫັນດວງວິນຍານຂອງຄົນທັງປວງທີ່ຖືກຕັດຄໍ ເພາະເປັນພະຍານຝ່າຍພະເຢຊູເຈົ້າ ແລະ ເພາະພະທຳຂອງພະເຈົ້າ, ຄືຜູ້ທີ່ບໍ່ໄດ້ບູຊາສັດຮ້າຍ ຫຼື ຮູບຂອງມັນ ແລະ ບໍ່ໄດ້ຮັບເຄື່ອງໝາຍຂອງມັນຕິດໄວ້ທີ່ໜ້າຜາກ ຫຼື ທີ່ມືຂອງຕົນ. ຄົນເຫຼົ່ານັ້ນກັບຄືນມີຊີວິດໃໝ່ ແລະ ໄດ້ຄຸ້ມຄອງຮ່ວມກັບພະຄຣິດໃນລະຫວ່າງ 1000 ປີ. ນອກຈາກຄົນເຫຼົ່ານີ້, ຄົນອື່ນໆທີ່ຕາຍໄປແລ້ວ ບໍ່ໄດ້ກັບຄືນມີຊີວິດອີກ, ຈົນກວ່າ 1000 ປີນັ້ນລ່ວງໄປແລ້ວ. ຜູ້ໃດທີ່ມີສ່ວນໃນການຄືນມາຈາກຕາຍຄັ້ງທຳອິດ, ຜູ້ນັ້ນກໍເປັນສຸກ ແລະ ບໍລິສຸດ. ຄວາມຕາຍຄັ້ງທີສອງຈະບໍ່ມີອຳນາດເໜືອຄົນເຫຼົ່ານັ້ນ, ແຕ່ພວກເຂົາຈະໄດ້ເປັນປະໂລຫິດຂອງພະເຈົ້າ ແລະ ຂອງພະຄຣິດ, ທັງຈະຄຸ້ມຄອງຮ່ວມກັບພະອົງໃນລະຫວ່າງ 1000 ປີ. ຫຼັງຈາກ 1000 ປີຜ່ານພົ້ນໄປແລ້ວ, ມານຊາຕານຈະຖືກປ່ອຍຕົວຈາກບ່ອນຂັງມັນໄວ້. ມັນຈະອອກໄປຫຼອກລວງບັນດາປະຊາຊາດທັງຫຼາຍທີ່ກະຈັດກະຈາຍຢູ່ທົ່ວໂລກ, ຄືໂກກ ແລະ ມາໂກກ, ໃຫ້ເຕົ້າໂຮມກັນເພື່ອເຮັດເສິກ. ຈຳນວນຄົນເຫຼົ່ານັ້ນມີຫຼວງຫຼາຍເໝືອນເມັດຊາຍຕາມແຄມຝັ່ງທະເລ. ພວກເຂົາແຜ່ກະຈາຍເປັນກອງທັບອອກໄປທົ່ວແຜ່ນດິນໂລກ ແລະ ໄດ້ອ້ອມຄ້າຍພວກໄພ່ພົນຂອງພະເຈົ້າກັບນະຄອນທີ່ພະອົງຊົງຮັກນັ້ນ. ແຕ່ໄຟໄດ້ຕົກລົງມາຈາກຟ້າສະຫວັນ ແລະ ທຳລາຍລ້າງຜານພວກເຂົາເສຍ. ສ່ວນມານຮ້າຍທີ່ຫຼອກລວງຄົນເຫຼົ່ານັ້ນກໍໄດ້ຖືກຖິ້ມລົງໃນບຶງໄຟປົນກັບມາດ, ບ່ອນທີ່ສັດຮ້າຍ ແລະ ຜູ້ປະກາດພະທຳປອມໄດ້ຖືກຖິ້ມລົງໄປແລ້ວນັ້ນ. ແລະ ພວກມັນຈະຕ້ອງຖືກທົນທຸກທໍລະມານທັງກາງເວັນ ແລະ ກາງຄືນຢູ່ຕະຫຼອດນິລັນດອນ. ຂໍ້ທີ 11. ແລ້ວຂ້າພະເຈົ້າກໍໄດ້ເຫັນພະບັນລັງໃຫຍ່ສີຂາວ, ທັງເຫັນພະອົງທີ່ນັ່ງຢູ່ເທິງບັນລັງນັ້ນ. ເມື່ອພະອົງຊົງປາກົດ, ແຜ່ນດິນໂລກ ແລະ ທ້ອງຟ້າກໍພ່າຍໜີ, ແລະ ບ່ອນຢູ່ສຳລັບແຜ່ນດິນໂລກ ແລະ ທ້ອງຟ້ານັ້ນກໍບໍ່ເຫັນອີກ. ຂ້າພະເຈົ້າໄດ້ເຫັນບັນດາຄົນທີ່ຕາຍແລ້ວ, ທັງຜູ້ໃຫຍ່ ແລະ ຜູ້ນ້ອຍ, ພາກັນຢືນຢູ່ຕໍ່ໜ້າພະບັນລັງນັ້ນ. ໜັງສືຕ່າງໆກໍເປີດອອກ, ແລະ ມີໜັງສືອີກເຫຼັ້ມໜຶ່ງກໍເປີດອອກເໝືອນກັນ, ຄືໜັງສືທະບຽນແຫ່ງຊີວິດ. ແລະ ຄົນທັງຫຼາຍທີ່ຕາຍແລ້ວກໍຖືກຕັດສິນຕາມການກະທຳຂອງພວກເຂົາ, ດັ່ງທີ່ມີບັນທຶກໄວ້ໃນໜັງສືເຫຼົ່ານັ້ນ. ທະເລກໍໄດ້ສົ່ງຄົນທັງຫຼາຍທີ່ຕາຍໃນທ້ອງທະເລຄືນມາ. ຄວາມຕາຍ ແລະ ແດນມໍລະນາກໍໄດ້ສົ່ງຄົນທັງຫຼາຍໃນທີ່ນັ້ນຄືນມາເໝືອນກັນ. ພວກເຂົາທັງໝົດໄດ້ຖືກຕັດສິນຕາມການກະທຳຂອງຕົນທຸກຄົນ. ຄວາມຕາຍ ແລະ ແດນມໍລະນາກໍໄດ້ຖືກຖິ້ມລົງໃນບຶງໄຟ. ບຶງໄຟນີ້ແຫຼະເປັນຄວາມຕາຍຄັ້ງທີສອງ. ຖ້າຜູ້ໃດທີ່ບໍ່ມີຊື່ຈົດໄວ້ໃນໜັງສືທະບຽນແຫ່ງຊີວິດ, ຜູ້ນັ້ນກໍຖືກຖິ້ມລົງໃນບຶງໄຟ. ນະ ພີ່ນ້ອງທັງຫຼາຍ, ຈຸດປະສົງຂອງ ພະຄຳພີພະນິມິດນີ້ມີເພື່ອທີ່ຈະໜູນໃຈເນາະ ຄຣິສຕະຈັກທັງເຈັດຢູ່ໃນແຂວງອາຊີເນາະ ຢູ່ໃນເວລາຂອງໂຢຮັນທີ່ເພິ່ນໄດ້ຂຽນພະຄຳພີພະນິມິດນີ້ຂຶ້ນມາ ໂດຍການໄດ້ຮັບພະນິມິດຈາກພະເຢຊູຄຣິດ. ນີ້ເປັນພະນິມິດຈາກພະເຢຊູຄຣິດເນາະ ຈາກພະເຈົ້າທີ່ມອບໃຫ້ກັບໂຢຮັນ ແລະ ເພື່ອທີ່ຈະໜູນໃຈຄຣິສຕະຈັກທັງເຈັດເນາະ ຢູ່ໃນແຂວງອາຊີທີ່ຂ້າພະເຈົ້າໄດ້ກ່າວໄປເນາະ ຢູ່ໃນພະນິມິດຂໍ້ທີ 1 ນັ້ນເນາະ. ພີ່ນ້ອງສາມາດທີ່ຈະກັບຄືນໄປອ່ານຢູ່ໃນພະນິມິດຂໍ້ທີ 1 ໄດ້ເນາະ. ເຊິ່ງໃນຊ່ວງເວລານັ້ນເປັນຊ່ວງເວລາຂອງການກົດຂີ່ຂົ່ມເຫງຢ່າງໜັກໜ່ວງເນາະ. ດັ່ງນັ້ນ ຜ່ານນິມິດຈາກພະເຢຊູເຈົ້າທີ່ມອບໃຫ້ກັບໂຢຮັນເນາະ ເພື່ອທີ່ຈະໜູນໃຈພວກເຂົາ ແລະ ໃຫ້ພວກເຂົານັ້ນໄດ້ອົດທົນກ່ຽວກັບການກົດຂີ່ຂົ່ມເຫງເນາະ ຂອງຄຣິສຕະຈັກເນາະ. ແລ້ວກໍເມື່ອພວກເຮົາອ່ານໄປພະຄຳພີພະນິມິດນີ້ ເຮົາຈະເຫັນຫຼາກຫຼາຍຄຳເນາະ ບໍ່ວ່າຈະເປັນ 1000 ປີ ຫຼືວ່າມີຫຼາຍຄຳ ແລ້ວກໍມີຫຼາຍສັນຍະລັກ ທີ່ບາງຄັ້ງເຮົາອ່ານໄປແລ້ວ ເຮົາເກີດຄວາມທີ່ຍັງບໍ່ເຂົ້າໃຈເນາະ. ແຕ່ວ່າການອ່ານພະຄຳພີພະນິມິດນີ້ ພີ່ນ້ອງ ມີຫຼາຍມຸມມອງເຊັ່ນດຽວກັນທີ່ຈະໃຫ້ເຮົາເບິ່ງເນາະ. ເຊິ່ງມຸມມອງຕ່າງໆ ເມື່ອເຮົາເບິ່ງຜ່ານແຕ່ລະມຸມມອງເນາະ ບໍ່ວ່າພີ່ນ້ອງຈະເບິ່ງຜ່ານມຸມມອງໃດເນາະ ການຕີຄວາມໝາຍ ຫຼືວ່າການເບິ່ງ ຜ່ານການອ່ານພະຄຳພີພະນິມິດນີ້ ກໍຈະປ່ຽນໄປຕາມມຸມມອງທີ່ພີ່ນ້ອງໄດ້ອ່ານເນາະ. ເຊັ່ນວ່າ ມຸມມອງທຳອິດກໍຄືມຸມມອງທີ່ເກີດຂຶ້ນແລ້ວເນາະ ຫຼືວ່າເປັນມຸມມອງທີ່ເປັນອະດີດເນາະ ທີ່ເກີດຂຶ້ນແລ້ວ. ຄືມຸມມອງນີ້ເຊື່ອວ່າທຸກສິ່ງທຸກຢ່າງທີ່ອ່ານມານີ້ເນາະ ກໍຄືໄດ້ເກີດຂຶ້ນຢູ່ໃນສະຕະວັດທີ່ທຳອິດຮຽບຮ້ອຍແລ້ວເນາະ. ແລະ ມຸມມອງທີສອງ ກໍແມ່ນມຸມມອງທາງປະຫວັດສາດເນາະ ບໍ່ວ່າຈະເປັນສັນຍະລັກຕ່າງໆ ຫຼືວ່າມີເລື່ອງລາວຂອງປະຫວັດສາດໂລກເຂົ້າມາຮ່ວມພ້ອມເນາະ ເຊິ່ງຈົນຮອດໄລຍະເວລາສຸດທ້າຍຂອງໂລກໃບນີ້ເນາະ. ແລະ ມຸມມອງທີສາມກໍເກີດຂຶ້ນເປັນມຸມມອງທີ່ເບິ່ງຜ່ານວ່າ ພະຄຳພີພະນິມິດນີ້ເນາະ ຈະເກີດຂຶ້ນໃນອະນາຄົດ ເຊິ່ງຍັງບໍ່ເກີດຂຶ້ນເທື່ອ, ແຕ່ວ່າໃນອະນາຄົດທີ່ຈະມາເຖິງນີ້ ສິ່ງນີ້ຈະເກີດຂຶ້ນຢ່າງແນ່ນອນເນາະ ເພາະວ່າຍັງບໍ່ທັນໄດ້ຖືກເຕີມເຕັມເທື່ອເນາະ. ແລ້ວກໍໃນມຸມມອງສຸດທ້າຍ ກໍຄືທາງຝ່າຍວິນຍານເນາະ ເຊິ່ງນີ້ບໍ່ແມ່ນ ໃນມຸມມອງນີ້ເຊື່ອວ່າອັນນີ້ບໍ່ແມ່ນການທຳນວາຍ ແຕ່ວ່າແມ່ນການຕໍ່ສູ້ທາງດ້ານຝ່າຍຈິດວິນຍານເນາະ ທີ່ເຮັດໃຫ້ເຮົາເຫັນວ່າຄວາມຊົ່ວຮ້າຍ ຫຼື ມານຮ້າຍຕ່າງໆ ມານຊາຕານຕ່າງໆເນາະ ເປັນລັກສະນະແນວໃດເນາະ ພວກເຂົາສຳແດງລິດເດດແນວໃດ ແລະ ພະເຈົ້າໄດ້ຕໍ່ສູ້ພວກເຂົາແນວໃດ ແລ້ວກໍໂຍນພວກເຂົາໃນບຶງໄຟນະຮົກແນວໃດເນາະ ບໍ່ວ່າທັງດີ ແລ້ວກໍຄວາມບໍ່ດີເນາະ. ອັນນີ້ແມ່ນມຸມມອງທາງຝ່າຍວິນຍານເນາະ. ເພາະສະນັ້ນພວກເຮົາຈຶ່ງເຫັນວ່າມີຫຼາຍມຸມມອງທີ່ພວກເຮົາສາມາດອ່ານພະຄຳພີພະນິມິດນີ້ໄດ້ເນາະ. ແຕ່ວ່າຂ້າພະເຈົ້າຈະພາພີ່ນ້ອງທຸກຄົນເນາະ ທີ່ຈະເບິ່ງ ເອີ້ນວ່າອາດຈະບໍ່ໄດ້ເບິ່ງເຈາະຈົງໃນແຕ່ລະມຸມມອງ, ແຕ່ວ່າຂ້າພະເຈົ້າຢາກຈະໜູນໃຈພີ່ນ້ອງເນາະ ຜ່ານພະຄຳພີພະນິມິດ ບົດທີ 20 ຂໍ້ທີ 1 ຂໍ້ທີ 15 ນີ້ວ່າ ຊາຕານໃນທ້າຍທີ່ສຸດແລ້ວເນາະ ຊາຕານໄດ້ຖືກທຳລາຍ ແລະ ຊາຕານໄດ້ພ່າຍແພ້ເນາະ ຕໍ່ລິດອຳນາດຂອງພະເຈົ້າ. ຕັ້ງແຕ່ຂໍ້ທີ 2 ທີ່ພວກເຮົາເຫັນເນາະ ວ່າເທວະດາຕົນໜຶ່ງຈາກສະຫວັນເນາະ ທີ່ຖືກະແຈລົງຈາກເຫວ ທີ່ຖືກະແຈຂອງເຫວເລິກ ແລ້ວກະຖືໂສ້ທີ່ໃຫຍ່ ເພິ່ນໄດ້ຈັບເອົາພະຍານາກ ເຊິ່ງເປັນງູແຕ່ດຶກດຳບັນເນາະ ກໍຄືມານຮ້າຍ ແລ້ວກະມານຊາຕານ ຜູກມັດໄວ້ໃນລະຫວ່າງ 1000 ປີເນາະ. ເຊິ່ງອັນນີ້ສະແດງໃຫ້ເຫັນເຖິງວ່າ ບໍ່ຈັກ ເທວະດາຕົນໜຶ່ງລົງມາຈາກສະຫວັນນະ ແນ່ນອນເປັນເທວະດາຂອງພະເຈົ້າເນາະ ແລ້ວກໍໄດ້ຈັບເອົາພະຍານາກ ຫຼືວ່າເປັນມານຮ້າຍນັ້ນ ຜູກມັດໄວ້ເນາະ ຜູກມັດລິດອຳນາດຂອງມັນໄວ້ເນາະ ໃນເວລາ 1000 ປີ ເຊິ່ງບໍ່ໃຫ້ມັນໄປຫຼອກລວງປະຊາຊາດອີກ. ແລະ ຫຼັງຈາກນັ້ນເນາະ ໂຢຮັນເພິ່ນກໍເຫັນບັນລັງເນາະ ຫຼາຍໆອັນເນາະ ທີ່ເປັນຜູ້ໄດ້ຮັບພະລາຊະທານອຳນາດພິພາກສາເນາະ ແລ້ວກໍດວງວິນຍານຜູ້ຄົນທີ່ຖືກຕັດຄໍເນາະ ທີ່ເປັນພະຍານໃຫ້ກັບຝ່າຍພະເຢຊູເຈົ້າເນາະ. ເນາະ ກໍຄືຜູ້ທີ່ຖືກກົດຂີ່ຂົ່ມເຫງເນາະ ຜູ້ທີ່ຖືກທຳຮ້າຍເນາະ ຕ່າງໆ ແລ້ວກໍ ເຊິ່ງຄົນເຫຼົ່ານີ້ໄດ້ເປັນຄືນມາມີຊີວິດໃໝ່ ແລ້ວກໍຮ່ວມກັນກັບພະຄຣິດໃນໄລຍະເວລາ 1000 ປີນັ້ນ ແລ້ວກໍສຳລັບຜູ້ທີ່ມີສ່ວນຮ່ວມເນາະ ສຳລັບຜູ້ທີ່ມີສ່ວນຮ່ວມກັບມານຮ້າຍ ຫຼືວ່າມານຊາຕານນັ້ນເນາະ ຜູ້ນັ້ນກໍຈະຖືກຖິ້ມລົງໃນບຶງໄຟນະຮົກເຊັ່ນດຽວກັນເນາະ. ຫຼັງຈາກນັ້ນຜ່ານພົ້ນໄປ ມານຊາຕານກໍຈະຖືກປ່ອຍຕົວອອກມາເນາະ ຫຼອກລວງບັນດາປະຊາຊາດທັງຫຼາຍທີ່ກະຈັດກະຈາຍຢູ່ທົ່ວໂລກເນາະ ແລ້ວກໍມີຈຳນວນ ມີຫຼາຍຄົນເນາະ ທີ່ມານຊາຕານນັ້ນເຕົ້າໂຮມເພື່ອທີ່ຈະເຮັດສົງຄາມ ຫຼາຍກວ່າເມັດຊາຍເນາະ ຫຼາຍກວ່າເມັດຊາຍຕາມແຄມຝັ່ງທະເລອີກເນາະ ເຊິ່ງພວກເຂົາກໍເປັນກອງທັບເນາະ ໄປທົ່ວແຜ່ນດິນໂລກ ແລະ ໄດ້ອ້ອມຄ້າຍໄພ່ພົນຂອງພະເຈົ້າ ກັບນະຄອນທີ່ພະອົງໄດ້ຊົງຮັກນັ້ນເນາະ. ແຕ່ວ່າພະເຈົ້າກໍໄດ້ປົກປ້ອງ ໄຟເນາະ ໄດ້ຕົກລົງມາຈາກສະຫວັນ ທຳລາຍລ້າງຜານພວກເຂົາເສຍເນາະ ແລ້ວກໍມານຮ້າຍທີ່ຫຼອກຄົນເຫຼົ່ານັ້ນກໍໄດ້ຖືກຖິ້ມລົງໃນບຶງໄຟເນາະ ກໍຄື ແລ້ວກໍຜູ້ປະກາດພະຄຳປອມກໍຖືກຖິ້ມລົງໃນບຶງໄຟນະຮົກນັ້ນເຊັ່ນກັນເນາະ ທັງເວັນ ແລະ ທັງຄືນຢູ່ຕະຫຼອດນິລັນດອນເນາະພີ່ນ້ອງ. ແລ້ວຍັງບໍ່ພໍເທົ່ານັ້ນ ໂຢຮັນເພິ່ນຍັງໄດ້ເຫັນເຖິງບັນລັງສີຂາວ ບັນລັງໃຫຍ່ສີຂາວ ເຊິ່ງເປັນບັນລັງຂອງພະເຈົ້າ ຊົງປາກົດຂຶ້ນ. ເມື່ອບັນລັງນີ້ປາກົດຂຶ້ນ ແຜ່ນດິນໂລກ ແລະ ທ້ອງຟ້າ ພີ່ນ້ອງຈິນຕະນາການນຳກັນເນາະ ແຜ່ນດິນໂລກ ແລະ ທ້ອງຟ້າໄດ້ພ່າຍໜີ ແລ້ວກະບ່ອນທີ່ຢູ່ສຳລັບແຜ່ນດິນໂລກ ແລ້ວກະທ້ອງຟ້ານັ້ນບໍ່ເຫັນອີກເລີຍ ຄືບໍ່ມີເລີຍເນາະ. ແລ້ວກໍຂ້າພະເຈົ້າໄດ້ເຫັນບັນດາຄົນທີ່ຕາຍໄປແລ້ວເນາະ ທັງຜູ້ໃຫຍ່ ແລ້ວກໍຜູ້ນ້ອຍ ຢືນຢູ່ຕໍ່ໜ້າບັນລັງນັ້ນເນາະ. ໜັງສືແຫ່ງຊີວິດ ທະບຽນແຫ່ງຊີວິດກໍຖືກເປີດອອກ ແລະ ການຕັດສິນກໍເລີ່ມຂຶ້ນ ການພິພາກສາຕ່າງໆນັ້ນກໍຈະເລີ່ມຂຶ້ນເນາະ ບໍ່ວ່າຈະເປັນຄົນເປັນ ແລະ ຄົນຕາຍເນາະ. ແລ້ວກໍທັງທະເລເນາະ ບໍ່ວ່າຈະເສຍຊີວິດຢູ່ແຫ່ງຫົນໃດເນາະ ທາງທະເລກໍຈະສົ່ງຄົນທັງຫຼາຍທີ່ຕາຍໃນທ້ອງທະເລນັ້ນເປັນຄືນມາເນາະ ເພື່ອທີ່ຈະໄດ້ຮັບການພິພາກສາເນາະ. ແລ້ວຫຼັງຈາກນັ້ນໃນຂໍ້ທີ 14 ຄວາມຕາຍ ແລະ ແດນມໍລະນະກໍຖືກຖິ້ມລົງໃນບຶງໄຟເນາະ ບຶງໄຟນັ້ນແຫຼະເປັນຄວາມຕາຍຄັ້ງທີສອງເນາະ. ເພາະສະນັ້ນພີ່ນ້ອງ ສິ່ງທີ່ຂ້າພະເຈົ້າຢາກໜູນໃຈພີ່ນ້ອງສຳລັບພະນິມິດຢູ່ໃນພະນິມິດບົດທີ 20 ຂໍ້ທີ 1 ຂໍ້ທີ 15 ນີ້ເນາະ ກໍໝາຍຄວາມວ່າ ພະເຈົ້າໄດ້ມີໄຊຊະນະເໜືອຊາຕານ ແລ້ວກໍພະອົງໄດ້ມີໄຊຊະນະເໜືອມານຮ້າຍທຸກສິ່ງທຸກຢ່າງເນາະ. ໄຊຊະນະຂອງພະອົງນັ້ນເປັນສິ່ງທີ່ໃຫ້ພວກເຮົານັ້ນໄດ້ແນ່ນອນໃຈວ່າພະອົງນັ້ນເອົາຊະນະມານຊາຕານໄດ້ເນາະ ແລ້ວກໍມານຊາຕານນັ້ນບໍ່ມີສິດມີສ່ວນໃດໃນການຊົງສ້າງຂອງພະອົງ ເໝືອນກັນກັບຜູ້ຄົນ ກໍບໍ່ມີສິດມີສ່ວນໃດໃນການຊົງສ້າງຂອງພະອົງ ກໍຄືຄົນຂອງພະເຈົ້ານັ້ນເອງເນາະ. ເມື່ອທີ່ມານຊາຕານນັ້ນໄດ້ອ້ອມຮອບພວກເຮົາເນາະ ບໍ່ວ່າຈະອ້ອມຮອບເຮົາຢູ່ບ່ອນໃດເນາະ ພະອົງຈະຊ່ວຍພວກເຮົາໃຫ້ພົ້ນຈາກມານຊາຕານນັ້ນເນາະ ເໝືອນກັນກັບທີ່ພະຄຳພີພະນິມິດໄດ້ບອກໄວ້ເນາະ ວ່າເມື່ອທີ່ມີຄົນຕ່າງໆເນາະ ອ້ອມຮອບ ແລ້ວກໍຕໍ່ສູ້ ພະເຈົ້າໄດ້ສົ່ງໄຟຈາກຟ້າສະຫວັນລົງມາ ແລະ ທຳລາຍພວກເຂົາເສຍເນາະ. ດັ່ງນັ້ນ ໃຫ້ພວກເຮົາໄດ້ດຳເນີນຊີວິດເນາະ ຢ່າງໝັ້ນໃຈ ແລະ ຮັບຮູ້ເຖິງໄຊຊະນະຂອງພະເຈົ້າ ທີ່ຈະ ສຳລັບການສະເດັດມາຄັ້ງທີສອງຂອງພະອົງ. ເມື່ອພະອົງສະເດັດມາຄັ້ງທີສອງ ທຸກສິ່ງທຸກຢ່າງຈະຖືກພິພາກສາ ແລະ ພະອົງຈະເປັນຜູ້ຈັດແຈງເນາະ ແລ້ວກໍປົວແປງທຸກສິ່ງທຸກຢ່າງໃຫ້ເປັນຄືນມາຢູ່ໃນສິ່ງທີ່ງົດງາມເໝືອນເດີມເນາະ. ເພາະສະນັ້ນ ໃຫ້ພວກເຮົາດຳເນີນຊີວິດໃນມື້ນີ້ ແລ້ວກໍບໍ່ວ່າເຮົາຈະເດີນທາງໄປບ່ອນໃດເນາະ ໃຫ້ພວກເຮົາທີ່ຈະດຳເນີນຊີວິດດ້ວຍຄວາມໝັ້ນໃຈໃນຄວາມເຊື່ອຂອງພວກເຮົາ ວ່າພະເຈົ້ານັ້ນໄດ້ເອົາຊະນະມານຊາຕານແລ້ວ, ມານຊາຕານນັ້ນໄດ້ຕົກລົງໃນບຶງໄຟນະຮົກເນາະ, ບໍ່ມີສິດມີສ່ວນໃນລາຊະອານາຈັກຂອງພະເຈົ້າອີກຕໍ່ໄປເນາະ. ແຕ່ວ່າສຳລັບພວກເຮົາທີ່ເປັນຜູ້ຕິດຕາມຂອງພະອົງ, ເຖິງແມ່ນວ່າພວກເຮົາຈະຖືກກົດຂີ່ຂົ່ມເຫງເນາະ, ບໍ່ວ່າເຖິງແມ່ນວ່າດວງວິນຍານຂອງພວກເຮົາຈະຖືກກົດຂີ່ຂົ່ມເຫງ ຫຼືວ່າຮ່າງກາຍຂອງເຮົາຈະຖືກກົດຂີ່ຂົ່ມເຫງ, ຄວາມເຊື່ອຂອງເຮົາຕ່າງໆ, ດ້ວຍການເປັນພະຍານຝ່າຍພະເຢຊູ ຫຼືວ່າດ້ວຍການເປັນພະຍານຂອງພະເຈົ້ານັ້ນເນາະ, ເຮົາກໍຈະເນາະ ເຖິງແມ່ນວ່າຮ່າງກາຍນີ້ຈະຕາຍໄປເນາະ, ແຕ່ວ່າຈິດວິນຍານຂອງພວກເຮົາ, ດວງວິນຍານຂອງພວກເຮົາຈະຟື້ນຄືນເນາະ. ແມ່ນຮ່າງກາຍຂອງພວກເຮົາເຊັ່ນດຽວກັນເນາະ. ເມື່ອພະອົງສະເດັດມາຄັ້ງທີສອງ ໃຫ້ພວກເຮົາໄດ້ມີຄວາມແນ່ນອນໃຈໃນສິ່ງນັ້ນເຊັ່ນກັນເນາະ. ໃຫ້ພວກເຮົາອະທິຖານ. ພະເຈົ້າພະບິດາ ຂອບຄຸນພະອົງສຳລັບພະຄຳຂອງພະເຈົ້າດ້ວຍ. ຂໍພະເຈົ້າທີ່ຈະນຳພາພວກລູກ ແລ້ວກໍຂໍພະເຈົ້າທີ່ຈະເປີດເຜີຍພະຄຳຂອງພະເຈົ້າໃນທຸກໆວັນໃຫ້ກັບພວກລູກໄດ້ຮັບຮູ້ດ້ວຍ ເຖິງຄວາມລຶກລັບໃນພະຄຳຂອງພະອົງ ພະບິດາເຈົ້າ ແລະ ໃຫ້ພະຄຳນີ້ຊ່ວຍໜູນໃຈ ແລະ ຊ່ວຍນຳພາພວກລູກໃຫ້ເຂົ້າໃກ້ກັບພະອົງຫຼາຍຂຶ້ນ. ບໍ່ວ່າການພວກລູກຈະເຮັດສິ່ງໃດກໍຕາມແຕ່ ພະບິດາເຈົ້າ ລູກອະທິຖານທີ່ພະອົງຈະນຳພາດ້ວຍພະວິນຍານບໍລິສຸດຂອງພະອົງ. ພະເຈົ້າ ຂອບຄຸນພະອົງ. ອະທິຖານດ້ວຍພະເຈົ້າທີ່ສຳລັບມື້ນີ້ ພວກລູກຈະໄປເຮັດວຽກ ຫຼືວ່າພວກລູກກຳລັງເຮັດວຽກຢູ່ ເດີນທາງໄປບ່ອນໃດກໍຕາມແຕ່ ຂໍພະເຈົ້າທີ່ຈະນຳພາ ແລ້ວກໍໃຫ້ພະວິນຍານຂອງພະອົງນັ້ນໄດ້ມອບສະຕິປັນຍາໃຫ້ກັບພວກລູກດ້ວຍ ພະອົງ. ຂອບຄຸນພະເຈົ້າ. ລູກອະທິຖານຝາກຊີວິດຂອງພວກລູກໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ອາເມນ. ພົບກັນພີ່ນ້ອງ. ຂໍພະເຈົ້າອວຍພອນ.